ສະບາຍດີເນາະ, ສຳລັບຄລິບນີ້ເຮົາຈະມາຮຽນວິທີການເປີດໄຟລ໌ CSV ເນາະ ເປັນໄຟລ໌ Excel ເນາະ. ເບື້ອງຕົ້ນເຮົາຈະມີເອກະສານຂອງເຮົາ ຄືຈະເປັນໄຟລ໌ແບບນີ້ເນາະ, ໄຟລ໌ CSV. ເວລາເຮົາເປີດ ປົກກະຕິເນາະ ເຮົາກໍຈະໄປເບິ່ງກ່ອນເນາະວ່າມັນຈະເປັນນາມສະກຸນຫຍັງເນາະ. ຢູ່ໃນນີ້ນາມສະກຸນຈະເປັນຢູ່ .csv ເຮົາກໍປິດໄປກ່ອນເນາະ. ກໍລະນີທີ່ເຮົາເປີດປົກກະຕິເນາະ ຄືດັບເບິນຄລິກເຂົ້າໄປເນາະ ໄຟລ໌ມັນຈະບໍ່ອ່ານເນາະ, ໄຟລ໌ມັນຈະເປັນຮູບແບບແບບນີ້ເນາະ, ຈະເປັນຮູບແບບຕົວເລກລຽງເປັນແຖວ ຄືເຮົາຈະບໍ່ສາມາດອ່ານໄດ້ເນາະ. ບາດນີ້ເຮົາຈະມີວິທີການເປີດເນາະ ກໍຄືເຮົາຈະໄປເຂົ້າຢູ່ທີ່ Excel ຂອງເຮົາກ່ອນເນາະ. ຫຼັງຈາກນັ້ນກໍເປີດເຂົ້າໄປໜ້າຕ່າງປົກກະຕິເນາະ, ແລ້ວເຮົາຈະມາເຂົ້າຢູ່ທີ່ Data ເນາະ, ເລືອກ Source Data ຫຼື Get Data ເນາະ. ເຮົາກໍມາເລືອກຢູ່ From File. ຢູ່ໃນນີ້ເຮົາຈະມາເລືອກຢູ່ From Text ຫຼືວ່າມັນມີທັບເນາະ CSV ເນາະ. ຫຼັງຈາກນັ້ນເຮົາກໍໄປເລືອກຕຳແໜ່ງໄຟລ໌ເອກະສານຂອງເຮົາເນາະ ທີ່ເຮົາໂຫຼດມາ ທີ່ມັນເປັນໄຟລ໌ CSV ເນາະ. ຫຼັງຈາກນັ້ນກໍເລືອກແລ້ວກໍຄລິກທີ່ Import. ຫຼັງຈາກທີ່ Import ແລ້ວເນາະ ມັນຈະທຳການດາວໂຫຼດ Data ຂອງເຮົາ ຫຼື ຂໍ້ມູນຂຶ້ນມາເນາະ. ສັງເກດເຫັນວ່າມັນຈະເປັນຮູບແບບທີ່ເຮົາສາມາດອ່ານໄດ້ເນາະ, ຈະມີຂໍ້ມູນຄົບເນາະ. ຫຼັງຈາກທີ່ໄດ້ຂໍ້ມູນຄົບລະອຽດ ເຮົາກໍມາກົດທີ່ໂຫຼດເນາະ. ຫຼັງຈາກທີ່ເຮົາກົດທີ່ໂຫຼດປຶບ ມັນຈະທຳການດາວໂຫຼດຂໍ້ມູນເຮົາເນາະ. ຕົວຢ່າງວ່າຂໍ້ມູນເຮົາມີຈຳນວນຫຼາຍ ເຮົາອາດຈະໃຊ້ເວລາໜ້ອຍໜຶ່ງເນາະ. ມັນຈະດາວໂຫຼດຈົນກວ່າຈະສຳເລັດເນາະ. ສັງເກດເຫັນວ່າມັນຈະມີຫຼາຍໆໂຕຢູ່ໃນນີ້ເນາະ. ຫຼັງຈາກທີ່ດາວໂຫຼດສຳເລັດປຶບ ເຮົາສັງເກດເຫັນວ່າຂໍ້ມູນເຮົາຈະເປັນຮູບແບບຂອງຕາຕະລາງເນາະ ທີ່ເຮົາສາມາດອ່ານໄດ້ປົກກະຕິຢູ່ໃນ Excel ເນາະ. ສັງເກດວ່າຂໍ້ມູນເຮົາຈະເຫັນຄົບໝົດທຸກຢ່າງເນາະ ຢູ່ໃນນີ້ເນາະ. ຫຼັງຈາກນັ້ນກໍເພື່ອບໍ່ເປັນການຫຍຸ້ງຍາກ ເຮົາກໍໄປເຊບເປັນໄຟລ໌ຂອງ Excel ເນາະ ເພື່ອຄວາມສະດວກໃນການເປີດຄັ້ງຕໍ່ໄປເນາະ. ຢູ່ໃນນີ້ກໍປ່ຽນຊື່ເນາະ, ປ່ຽນຊື່ເອກະສານ ເຊບຕາມທີ່ເຮົາຕ້ອງການນັ້ນເນາະ ວ່າຊິເຊບຊື່ຫຍັງເນາະ ສຳລັບເອກະສານຂອງເຮົາ. ຫຼັງຈາກທີ່ໄດ້ຊື່ແລ້ວ ເຮົາກໍກົດທີ່ເຊບເນາະ. ຫຼັງຈາກກົດເຊບແລ້ວ ເຮົາຊິໄປປິດເບິ່ງກ່ອນເນາະ. ເຮົາທຳການປິດ ແລ້ວກໍໄປເລືອກຕຳແໜ່ງທີ່ເຮົາບັນທຶກໄວ້ເມື່ອກີ້ເນາະ, ແລ້ວມາເປີດຂຶ້ນເບິ່ງວ່າມັນຊິເປັນໄຟລ໌ Excel ເລີຍບໍ່ເນາະ. ຂໍ້ມູນເຮົາຈຳນວນຫຼາຍກໍຄືຢູ່ໃນ 40 ປາຍເມັກ ຄືມັນຈະທຳການດາວໂຫຼດດົນໜ້ອຍໜຶ່ງເນາະ. ສັງເກດເຫັນວ່າຈະເປັນໄຟລ໌ Excel ປົກກະຕິເນາະ. ຂອບໃຈເນາະ ສຳລັບການຕິດຕາມ. ເຈີກັນໃໝ່ໃນຄລິບຕໍ່ໄປເນາະ. ຂໍຂອບໃຈ.